ສະບາຍດີເນາະ, ມື້ນີ້ເຮົາຈະມາຣີວິວກ້ອງສອງອັນເນາະ ວ່າມີຄວາມແຕກຕ່າງກັນຈັ່ງໃດ. ໂຕນີ້ລາຄາກໍຕ່າງກັນເດີ, ລາຄາກໍຕ່າງກັນປະມານ 100,000 ນີ້ແຫຼະ. ມັນກໍຈະຄ້າຍຄືກັນ ລາຄາປະຢັດຄືກັນໂຕນີ້, ຕ່າງແຕ່ໂຕໜຶ່ງອອກດົນແລ້ວ, ໂຕໜຶ່ງຫາກໍອອກ ປະມານນັ້ນເນາະ. ມັນເປັນລຸ້ນນີ້ ເບິ່ງແຕ່ມັນກໍເປັນ VTR ຄືກັນ VTR 3-9 ຄູນ 40 ໂຕໜຶ່ງແມ່ນ AC ໂຕໜຶ່ງແມ່ນ IRAC ເນາະ, ມັນຕ່າງກັນບ່ອນນີ້ ລະຫັດມັນນີ້ ຕາມນີ້. ໂຕນີ້ຈະລາຄາຖືກກວ່າໂຕນີ້ ເບື້ອງນີ້ເນາະ, ໂຕນີ້ລາຄາຈະຖືກກວ່າເບື້ອງນີ້. ເຮົາຊື້ກ້ອງມັນຈະໄດ້ຕາມນີ້ເນາະ, ຂາຈັບ ຂາຈັບນັອດຄູ່ເດີ ຂະໜາດ 25 ມິນ ຕາມນີ້ ຂາຈັບ ຕົວນັອດຫົກຫຼ່ຽມ ຄູ່ມື ຝາເຊັດເລນ. ທຳອິດມາເບິ່ງໂຕນີ້ ໂຕລາຄາຖືກ ຖືກກ່ອນໂຕນີ້ປະມານ 100,000. ທາງໜ້າ ໂຕນີ້ຈະທໍ່ 25 ມິນເນາະ. ໜ້າເລນນີ້ 40 ອັນນີ້ຝາກະດົກເດີ ຊີ້ເລີຍ. ຕົວປັບຊູມເນາະ. ຕົວປັບຊູມ ຕົວນີ້ຈະເປັນປັບໃນເດີເຈົ້າ, ຂຶ້ນລົງ ຊ້າຍຂວາ ປັບໃນ. ອັນນີ້ຄາຍອອກກ່ອນ ຈຶ່ງດຶງແລ້ວຈຶ່ງປັບ ປັບໃນ. ບ່ອນໃສ່ລູກປືນມີຄືກັນ. ໂຕນີ້ຈະບໍ່ມີໄຟເນາະ ໂຕນີ້ນີ້. ນີ້ໄປເບິ່ງເສັ້ນເລັງໂຕນີ້ເລີຍ, ເບິ່ງເສັ້ນເລັງໂຕນີ້ນຳກັນເນາະ. ເສັ້ນເລັງປະມານນີ້ເນາະ ງາມ. ເສັ້ນເລັງມັນໜ້າຈະຄືກັນ ຄືກັນເລີຍ. ໂຕນີ້ໂຕເສັ້ນເລັງໂຕທີ່ມັນລາຄາຖືກກ່ອນ ຊັດເຈນ. ປະມານນີ້. ແຈ້ງນີ້ມັນກໍມີເສັ້ນໆ. ໂອເຄ ປະມານນີ້ເນາະ ໂຕນີ້ເນາະ ໂຕລາຄາຖືກກ່ອນປະມານ 100,000 ນີ້. ຈັກໜ້ອຍ ໂຕນີ້ເບິ່ງ ໂຕນີ້ລາຄາຈະຕ່າງ ໂຕນີ້ນີ້ 100,000 ກັນເລີຍ ຄ້າຍກັນເລີຍ ປຽບທຽບກໍສ່ຳກັນເລີຍ ລວງຍາວກໍສ່ຳກັນ ທໍ່ກໍສ່ຳກັນ ຄືກັນເປະເລີຍ ຕ່າງແຕ່ລະຫັດມັນ. ໂຕ ຕົວນີ້ກໍງານປັບໃນຄືກັນ ຕົວນີ້ກໍປັບໃນຄືກັນ. ຕ່າງແຕ່ຕົວນີ້ຈະມີໄຟ ປັບໄດ້ຫ້າລະດັບ ໜຶ່ງ ສອງ ສາມ ສີ່ ຫ້າ ເລກມັນບອກໄວ້ນີ້. ຊູມກໍສ່ຳກັນເລີຍ 3 ເຖິງ 9 ເທົ່າ ເວລາເຮົາຊູມນະ. ຖືວ່າຄວາມແຕກຕ່າງກໍບໍ່ມີຫຼາຍປານໃດເນາະ ຕົວນີ້ນະ ມີແຕ່ບ່ອນປັບໄຟແຫຼະ ຂະໜາດຊູມສ່ຳກັນ ເພາະວ່າລະຫັດມັນຕ່າງກັນ. ນີ້ລະຫັດມັນຕ່າງກັນຢູ່ນີ້. ໂອເຄ ບັດນີ້ມາເບິ່ງເສັ້ນເລັງຂອງຕົວນີ້ ໂຕລາຄາແພງກວ່າຕົວນີ້ອີກ. ສ່ວນຕົວນີ້ ຕົວນີ້ຈະເປັນເສັ້ນເລັງໂຕລາຄາແພງກັນປະມານ 100,000 ນະນີ້. ແຈ້ງຊັດເຈນຄືກັນເລີຍ ຄ້າຍໆກັນເລີຍເນາະ. ຊັດເຈນເລີຍ ຄັກເລີຍ ສຸດຍອດ. ໂອເຄ ປະມານນີ້ເນາະ. ນີ້ຄືການປຽບທຽບສະເປັກລະຫວ່າງທັງສອງລຸ້ນນີ້ ລາຄາຕ່າງກັນປະມານແສນປາຍໜ້ອຍໜຶ່ງ. ອັນນີ້ຫົກປາຍ ອັນນີ້ເຈັດປາຍ ກໍມີປະມານນີ້. ເສັ້ນເລັງກໍຈະຄືກັນເທົ່າທີ່ເຮົາເບິ່ງເມື່ອກີ້ນີ້ ແລ້ວກະຈຸດແຕກຕ່າງຄືວ່າຕົວນີ້ມີໄຟ ມີໄຟ ນີ້ ຕົວນີ້ບໍ່ມີ ແຕ່ມັນປັບໃນຄືກັນ ຂະໜາດເທົ່າກັນ. ໂອເຄເນາະ ໂອເຄ ຂອບໃຈ ບາຍບາຍ.